Hello everybody, today we are going to study English about tense. Welcome to my channel ທອງແອແຊ YouTube. ສະບາຍດີໝູ່ເພື່ອນໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງທອງແອແຊ YouTube. ສຳລັບວິດີໂອນີ້ເຮົາຈະມາຮຽນຮູ້ກ່ຽວກັບປະໂຫຍກທີ່ມັກໃຊ້ໄດ້ເລີຍ, ເຊັ່ນວ່າຈະເປັນປະໂຫຍກກ່ຽວກັບການຖາມ, ການຕອບ ຫຼືວ່າທີ່ຈະເປັນຊວນກັນໄປທ່ຽວ, ຊວນກັນກິນຂ້າວບໍ, ປະມານນີ້ເນາະ. ລາຍລະອຽດເຮົາຈະມາຮູ້ນຳກັນໃນແຕ່ລະປະໂຫຍກ. ເຮົາມາເລີ່ມປະໂຫຍກທີໜຶ່ງກັນເລີຍ. ປະໂຫຍກທີໜຶ່ງ Have you eaten ຫຼື Have you eaten yet? ອັນນີ້ຈະແປວ່າ ເຈົ້າກິນເຂົ້າແລ້ວບໍ່? ຈະເປັນປະໂຫຍກທີ່ຖືກຕ້ອງເນາະ. ຫຼືວ່າຈະໃຊ້ກັບຕົວຢ່າງວ່າຕອນເຊົ້າເນາະ Have you eaten breakfast? ຫຼືວ່າ Have you eaten lunch? Have you eaten dinner? ເຊິ່ງຈະເປັນປະໂຫຍກທີ່ຖືກຕ້ອງ. ຖ້າມາທຽບກັບອັນທີ່ເຂົາເວົ້າ Do you eat rice? ອັນນີ້ສ່ວນຫຼາຍກໍຈະບໍ່ຖືກເນາະ. ຖືກ ແຕ່ວ່າຖ້າຈະເວົ້າກັບຄົນຕ່າງປະເທດ ສ່ວນຫຼາຍຄົນຕ່າງປະເທດເຂົາຈະບໍ່ກິນອາຫານ ເຂົາຈະບໍ່ກິນເຂົ້າພຽງຢ່າງດຽວ, ເຂົາຈະກິນແຕ່ອັນອື່ນ. ແຕ່ເຮົາຖາມແບບນີ້ມັນຈະຜິດເນາະ. ເຮົາຕ້ອງຄວນຖາມ Have you eaten ຫຼືວ່າ Have you eaten yet? ເຊິ່ງຈະແປວ່າ ເຈົ້າກິນເຂົ້າແລ້ວບໍ່? ອັນນີ້ຫ້າມໃສ່ Do you eat rice? Do you eat rice? ອັນນີ້ຫ້າມໃສ່, ໃສ່ບໍ່ຖືກຕ້ອງ. ແລະ ປະໂຫຍກຕໍ່ໄປ Are you free? Are you free? ແປວ່າ ເຈົ້າວ່າງບໍ່? ຖ້າວ່າງກະຕອບ Yes, I am. ຫຼືວ່າຈະເພີ່ມໃສ່ວ່າ Are you free this evening? ວ່າ ເຈົ້າວ່າງບໍ່ແລງນີ້? ປະໂຫຍກຕໍ່ໄປ Would you like to join me for something to eat? Would you like to join me for something to eat? ແປວ່າ ເຈົ້າຢາກມາຮ່ວມຮັບປະທານອາຫານ ຫຼືມາກິນເຂົ້າກັບຂ້ອຍບໍ່? ຖ້າໄດ້ກະ Yes, I would like. ປະໂຫຍກຕໍ່ໄປ Do you fancy going out tonight? Do you fancy going out tonight? ເຊິ່ງຈະແປວ່າ ເຈົ້າຢາກຈະໄປທ່ຽວທາງນອກບໍ່ຄືນນີ້? ມັນຈະເປັນປະໂຫຍກທີ່ເຮົາຊວນໝູ່ເພື່ອນ ຫຼືວ່າຊວນແຟນເນາະ ໄປທ່ຽວໄປເດດທາງນອກ. ປະໂຫຍກຕໍ່ໄປເນາະ I am staying in the house tonight. I am staying in the house tonight. ແປວ່າ ຂ້ອຍຈະຢູ່ເຮືອນຄືນນີ້ ບໍ່ໄດ້ໄປໃສເນາະ, ຄວາມໝາຍແບບນັ້ນ. ປະໂຫຍກຕໍ່ໄປ I have got too much work to do. I have got too much work to do. ອັນນີ້ແປວ່າ ຂ້ອຍມີວຽກຫຼາຍທີ່ຕ້ອງເຮັດ ຫຼືວ່າຂ້ອຍຄາວຽກແຫຼະເນາະ. ປະໂຫຍກຕໍ່ໄປ What time will we meet? What time will we meet? ອັນນີ້ເຮົາຈະພົບກັນຈັກໂມງ? ແປວ່າເຮົາຈະພົບກັນຈັກໂມງ? ຖ້າຕອບຈະພົບປະມານ 7-8 ໂມງເນາະ ກໍວ່າ Let's meet at ຕົວຢ່າງ 7 ໂມງກໍວ່າ 7 o'clock, 8 ໂມງກໍ 8 o'clock. ປະໂຫຍກຕໍ່ໄປ Where would you like to meet? Where would you like to meet? ຈະພົບກັນຢູ່ໃສ ຫຼືວ່າຈະພົບເຈົ້າຢູ່ໃສເນາະ? ຄຳຕອບກໍ I will see you ຢູ່ໃສກໍເວົ້າໄປ ແລ້ວກໍຈັກໂມງ at 7-8 ໂມງກໍເວົ້າໄປເນາະ. ປະໂຫຍກຕໍ່ໄປ I will meet you there. I will meet you there. ຂ້ອຍຈະພົບເຈົ້າທີ່ນັ້ນ. ປະໂຫຍກຕໍ່ໄປ See you there. ແລ້ວພົບກັນທີ່ນັ້ນ. ນີ້ຈະເປັນຄຳຕອບ See you there. ແລ້ວພົບກັນທີ່ນັ້ນ. ຕໍ່ໄປ I will call you later. ຂ້ອຍຈະໂທຫາເຈົ້າພາຍຫຼັງ. ຂ້ອຍຈະໂທຫາເຈົ້າພາຍຫຼັງ. ປະໂຫຍກຕໍ່ໄປເນາະ I am running a little late. I am running a little late. ຂ້ອຍມາຊ້າໜ້ອຍໜຶ່ງ. ປະໂຫຍກຕໍ່ໄປ Have you been here long? Have you been here long? ເຈົ້າມາດົນແລ້ວບໍ່? ປະໂຫຍກຕໍ່ໄປ Have you been waiting long? Have you been waiting long? ເຈົ້າລໍຖ້າດົນແລ້ວບໍ່? ສຸດທ້າຍສາມາດກົດໄລ ກົດແຊ ກົດ Subscribe ຫຼື ກົດຕິດຕາມເນາະ ດ້ານລຸ່ມຂອງວິດີໂອ ແລະ ສາມາດຄອມເມັນທາງດ້ານລຸ່ມຂອງວິດີໂອ ສາມາດບອກຄວາມຮູ້ສຶກ ຫຼື ບອກຄວາມຕ້ອງການທີ່ຢາກໃຫ້ເຮັດວິດີໂອແບບໃດ ສາມາດຄອມເມັນໄດ້. ຂໍຂອບໃຈ.